ການແຂ່ງຂັນກິລາຍິງໜ້າກິກ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ເປີດຂຶ້ນໃນວັນທີ 12 ພະຈິກ 2025 ທີ່ສະຖາບັນກິລາກາຍະກຳ, ເຊິ່ງຈັດຂຶ້ນໃນລະຫວ່າງວັນທີ 12 ຫາ 18 ພະຈິກ 2025 ມີບັນດາຄະນະນຳ ພ້ອມດ້ວຍຄູຝຶກ ແລະ ນັກກິລາເຂົ້າຮ່ວມ. ການແຂ່ງຂັນຄັ້ງນີ້ມີ 12 ລາຍການຄື ທີມຍິງໄລຍະ 10 ແມັດມີ 14 ພາກສ່ວນ, ທີມຍິງໄລຍະ 15 ແມັດມີ 14 ພາກສ່ວນ, ລາຍການແຂ່ງຂັນຄູ່ຍິງໄລຍະ 10 ແມັດມີ 13 ພາກສ່ວນ, ລາຍການຄູ່ຍິງໄລຍະ 15 ແມັດມີ 12 ພາກສ່ວນ, ລາຍການແຂ່ງຂັນດ່ຽວຍິງໄລຍະ 10 ແມັດມີ 14 ພາກສ່ວນ, ຍິງດ່ຽວໄລຍະ 15 ແມັດ 12 ພາກສ່ວນ, ແຂ່ງຂັນຫຼາຍທີມຊາຍໄລຍະ 15 ແມັດມີ 16 ພາກສ່ວນ, ໄລຍະ 20 ແມັດມີ 11 ພາກສ່ວນ, ແຂ່ງຂັນລາຍການຄູ່ຊາຍໄລຍະ 15 ແມັດມີ 15 ພາກສ່ວນ, ຄູ່ຊາຍໄລຍະ 20 ແມັດມີ 13 ພາກສ່ວນ, ລາຍການດ່ຽວຊາຍໄລຍະ 15 ແມັດມີ 15 ພາກສ່ວນ, ຊາຍດ່ຽວໄລຍະ 30 ແມັດມີ 14 ພາກສ່ວນ. ພັນໂທ ວັນທອງ ດວງມະນີ ຫົວໜ້າຄູຝຶກກິລາໜ້າກິກ ກະຊວງປ້ອງກັນຄວາມສະຫງົບ ໃຫ້ຮູ້ວ່າ ສຳລັບທີມກະຊວງປ້ອງກັນຄວາມສະຫງົບ ແມ່ນໄດ້ມີການເລີ່ມຝຶກຊ້ອມຕັ້ງແຕ່ວັນທີ 1 ກັນຍາ 2025 ເປັນຕົ້ນມາ, ມີນັກກິລາເຂົ້າຮ່ວມຫົກສະຫາຍ, ເຊິ່ງການແຂ່ງຂັນໃນຄັ້ງນີ້ແມ່ນເຂົ້າຮ່ວມຫົກລາຍການຄື ທີມຊາຍໄລຍະ 15 ແມັດ, ທີມຊາຍໄລຍະ 20 ແມັດ, ທີມຄູ່ຊາຍໄລຍະ 15 ແມັດ, ທີມຄູ່ຊາຍໄລຍະ 20 ແມັດ, ລາຍການດ່ຽວຊາຍໄລຍະ 15 ແມັດ, ດ່ຽວຊາຍໄລຍະ 30 ແມັດ.